ມາພີ່ນ້ອງ ມື້ນີ້ນ້ອງອອງຊິພາມາເບິ່ງເຮືອນອີກແລ້ວເດີ. ພໍດີເຮົາຊອກເຮືອນເນາະ ຈະຊື້ເຮືອນແລ້ວເຈົ້າ ແຕ່ວ່າບໍ່ຮູ້ຊິເລືອກອັນໃດເນາະ. ຫຼັງນີ້ເປັນຈັ່ງໃດ ງາມຢູ່ບໍ່? ໝິ່ນມາບອກແດ່ ດຽວຈະພາໄປເບິ່ງທາງໃນເນາະ. ເຫັນບໍ່? ໂອ້ ຫ້ອງກໍແບບ ກໍພໍໃຊ້ໄດ້ຢູ່ເຈົ້າ. ເບິ່ງແມ້ ນີ້ທາງຂຶ້ນເຮືອນກໍບອກເລີຍວ່າງາມ. ເປັນຈັ່ງໃດ ງາມບໍ່? ອັນນີ້ຈະເປັນເຮືອນຄົວເນາະ ເຮືອນຄົວກໍແບບຫຼູຫຼາແຮງນະ. ເໝາະສົມຢູ່ບໍ່ເນາະ ທີ່ເຮົາມາ? ພໍ່ບອຍວ່າເປັນຈັ່ງໃດອອງ ງາມຢູ່ບໍ່? ນ້ອງອອງກໍບອກວ່າງາມວ່າຊັ້ນ. ບ່ອນນີ້ຈະເປັນຫຼັງບ້ານເນາະ ຈະແມ່ນບ່ອນຖ່າຍຄລິບ ອັດຄລິບຫັ້ນແຫຼະເນາະ. ຖ້າສົມມຸດວ່າເຮົາມາຢູ່ຫັ້ນນະ ກໍຈະປະມານນີ້ແຫຼະເຈົ້າເນາະ ຫຼັງບ້ານນະ. ນີ້ພໍ່ບອຍກໍເລາະເບິ່ງແຕ່ລະຫ້ອງ ແຕ່ລະຫ້ອງເນາະ. ພໍ່ບອຍກໍງາມຢູ່ໃດວ່າຊັ້ນເນາະ. ຕອນນີ້ເຮົາກໍຂຶ້ນໄປເບິ່ງທາງເຮືອນເດີຈ້າທຸກຄົນ ທາງເທິງເຮືອນເນາະ ວ່າຊິເປັນຈັ່ງໃດ. ບອກເລີຍວ່າຍ່າງມາຕອນນີ້ກໍເຈີດອກໄຟທີ່ແບບວ່າ ໂອ້ຍ ງາມຫຼູຫຼາແຮງເນາະ. ນີ້ຫ້ອງນີ້ຈະເປັນຫ້ອງໃຫຍ່ເລີຍເນາະທຸກຄົນ ຫ້ອງໃຫຍ່ຫ້ອງໂຖເລີຍ ຈະມີບ່ອນຊົມວິວຜ່ອນຄາຍເນາະ. ຫຼັງຈາກທີ່ມາເຮືອນແລ້ວກໍ ນີ້ຈະເປັນຫ້ອງໜຶ່ງອີກເນາະ ຈະມີຢູ່ສີ່ຫ້ອງເດີ ຫຼັງເຮືອນນີ້ນະ ເຮືອນຫຼັງນີ້ເນາະ. ນີ້ ອັນນີ້ກໍຈະເປັນແຕ່ລະຫ້ອງຕ້ອງມີບ່ອນຊົມວິວ ແລ້ວກໍບ່ອນເກັບເສື້ອຜ້າ ບ່ອນອີ່ຫຍັງຫຼາຍແຮງ. ເຈົ້າເບິ່ງແມ້ວິວທຳມະຊາດ ໂອ້ຍ ນ້ອງອອງມັກວິວ ຫ້ອງນ້ຳຍັງຫຼູຫຼາປານນີ້ເນາະ. ລອງເບິ່ງດູ ຄືຢູ່ເດ. ເປັນຈັ່ງໃດເຈົ້າ ຄັນພວກເຮົາມາຢູ່ຊິມ່ວນບໍ່? ເຮືອນຫຼັງໃໝ່ ໄກບໍ່ຈາກບ້ານເຮົາ? ໄກ ວ່າ ມາແລ້ວຄືຊິບໍ່ໄດ້ເມືອແລ້ວ. ຕຸຈ້ອຍວ່າຫັ້ນໃດ ມາແລ້ວຄືຊິບໍ່ໄດ້ເມືອ ຕຸເຈົ້າ ຕຸຈ້ອຍຄິດວ່າຊັ້ນ. ມັນຄິດວ່າຊັ້ນ ແຕ່ວ່າເຮືອນນັ້ນງາມເນາະ.